ຢູທູບແນມຫຍັງເລີຍ? ເຮົາເຫັນກະໂລຢູ່ນີ້ ເຫັນເຂົາກິນຄືແຊບ ເຮົາກໍຢາກກິນກະໂລຄືກັນ. ແມ່ນບໍ່ ແມ່ນເຂົາເປີດເພງບໍ່? ບໍ່ ນີ້ເດ້ຮູບມັນນີ້ນະ ນີ້ເຫັນເຂົາກິນກະໂລນີ້ນະ. ກະໂລເນາະ. ນີ້ເຫັນເຂົາກິນຄືເປັນຕາແຊບຫວາ. ກະໂລນັ້ນບໍ່? ເອີ ຄືຢາກກິນຄືກັນ. ຢູ່ເຮືອນຊິອຶດຢາກຫຍັງກະໂລ. ມີບໍ່? ມີແຫຼະ ຈັກທັນໄດ້ຊອກ. ເບິ່ງເຂົາກິນໃສ່ຫຍັງ. ໃສ່ນົມ ໃສ່ຫຍັງ ນ້ຳຕອກນ້ຳຕານ. ເອົາເບິ່ງ ໄວ້ກິນຕິ ໃສ່ນ້ຳຕານກໍໄດ້ເດີ. ຄັນບໍ່ມີນ້ຳຕານເຮັດໄດ້ເດ້? ກໍໃສ່ນົມ ບໍ່ມີນົມກໍໃສ່ນ້ຳຕານຫັ້ນແຫຼະ. ອໍ ໄດ້ ໄດ້ ໄດ້. ນີ້ນະ ເຮັດ ກະໂລ ກະໂລມັນຕົວໃດອີກ? ໂອ້ ໝໍນີ້ເນາະ ຢາກກິນແຕ່ບໍ່ຢາກ. ໂອ້ ກູຢາກກິນກະໂລ ຢາກແຕ່ບໍ່ຢາກເນາະ ກູຢາກກິນກະໂລ. ແມ່ນບໍ່ກະໂລຕົວນີ້? ຊິແມ່ນແລ້ວລະ ບາກະໂລເນາະ ຊິເອົາຈັກອັນນີ້ ຈັກໜ່ວຍກະໂລ ກິນເປັນບໍ່ດີເນາະ. ອ່ະ ບໍ່ເປັນກໍຢ່າແລ້ວເນາະ ແນວຢາກ ກວ່າຊິຫາມາໄດ້ກະໂລນີ້ເປັນຂອງງ່າຍເດີ. ຄັນບໍ່ໃສ່ນົມກໍໃສ່ນ້ຳຕານ. ຮ້ອນແທ້ໝໍນີ້ເນາະ ຢາກກິນກະໂລ. ຈັດໃຫ້ດອກ ສ່ຳກະໂລ ຄືອີ່ຫຍັງວະ? ພໍ ຂ້ອຍຢ້ານບໍ່ນົວອີກ ໃສ່ເອງອີກ. ເຮັດຍາກຫຼາຍ ກິນໄດ້ຍາກເນາະ. ໂອ້ ກະໂລແລ້ວ ກະໂລແລ້ວ ກະໂລແລ້ວພຸ້ນນະ. ໂອ້ຍ ນົມບໍ່ມີເດີ ໃສ່ແຕ່ນ້ຳຕານຢ່າງດຽວ. ອ້າວ ກະໂລນີ້ບໍ່? ເອົ້າ ກະໂລນີ້ແຫຼະ. ໂອ້ ມັນຊິກິນໄດ້ບໍ່ນີ້? ເອົ້າ ໄປຊິໄປຈ້ານຳເຈົ້າເນາະ. ມັນກິນບໍ່ໄດ້ດອກ ກະໂລນີ້ ໂອ້ ໃສ່ນ້ຳຕານມາພ້ອມ. ນີ້ນະ ນີ້ໆໆ ກະໂລແບບນີ້ ນີ້ໆ ນີ້. ໃສ? ນີ້ເດ້ ໝາກກະໂລນີ້ ເຂົາກິນໝາກກະໂລນີ້ເດ້. ໂອ້ ໝາກກະໂລໃນນີ້ນີ້ ເຫັນເຂົາບອກວ່າບໍ່ໃສ່ນົມກໍໄດ້ ໃສ່ນ້ຳຕານເອົາ ເຂົາວ່າ. ໃສ່ນ້ຳຕານເອົາ. ເອີ ແນວນີ້ ໂອ້ ກິນບໍ່ເປັນດອກແນວນີ້. ເອົ້າ ກິນບໍ່ເປັນກໍສຸດແລ້ວໂຕແລ້ວ ໂຕສັ່ງເນາະ. ໂອ້ ເປັນຈັ່ງໃດ? ມັນບໍ່ແມ່ນກະໂລຈັ່ງຊີ້. ແໝ ໂຕສັ່ງຜິດ. ຫາມຶງເອີຍ ມັນວ່າຢາກກິນກະໂລ ບາດໃຫ້ກະໂລເພິ່ນວ່າບໍ່ຖືກ ນ້ຳຕານກໍໃສ່ໃຫ້ ກໍຖືກແລ້ວເດ້ກະໂລ. ເຫຼືອໃຈເດ້. ຂ້ອຍໄປເອົາອີ່ຫຼີລໍກະໂລນີ້ກໍໄດ້ ບາດເອົາໃຫ້ແຕ່ວ່າບໍ່ແມ່ນ ຂະໜາດບໍ່ໄປເຫຼືອໃຈ. ເຂົາວ່າຢາກກິນກະໂລແບບນີ້ເນາະ. ແນວນີ້ມັນຊິກິນໄດ້ຢູ່ ແນວນີ້ເດ້ ເຂົາເຮັດນີ້ ໃສ່ນົມໃສ່ຫຍັງຄັກແນ່. ໃສ່ນົມແລ້ວແຫຼະນານີ້. ໃສ່ນ້ຳຕານພ້ອມ. ແນວນີ້ນີ້ກິນໄດ້ ແນວນີ້ ເພິ່ນເອົາມາໃຫ້ຕິ ບາງຢ່າງນີ້ຊິກິນໄດ້ແນວໃດເນາະ. ມີແຕ່ແຂ້ວຫັກພຸ້ນແຫຼະ. ເອີ ນີ້ແນວນີ້ເປັນຕາແຊບ ແນວນີ້ເຂົາເຮັດ.